ຕາມທີ່ຕອນເຊົ້າຂອງວັນທີ 1 ມິຖຸນາ ກະຊວງປ້ອງກັນປະເທດໄດ້ນຳເອົາໄມ້ດູ່ໃຫຍ່ 20 ເບ້ຍ, ຕົ້ນພ້າວ 200 ເບ້ຍ, ໄມ້ແຕ້ 500 ເບ້ຍ ມາປູກຢູ່ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ໂດຍການເຂົ້າຮ່ວມຂອງທ່ານ ທອງລຸນ ສີສຸລິດ ປະທານປະເທດ ເນື່ອງໃນໂອກາດວັນເດັກນ້ອຍສາກົນຄົບຮອບ 101 ປີ ແລະ ວັນປູກຕົ້ນໄມ້ແຫ່ງຊາດຄົບຮອບ 45 ປີ. ພົນຈັດຕະວາ ຈັນດີ ສຸລິວົງສັກ ຫົວໜ້າກົມໃຫຍ່ພະນາທິການກອງທັບ ກະຊວງປ້ອງກັນປະເທດ ກ່າວໃນພິທີປູກຕົ້ນໄມ້ປະຈຳປີ 2025 ວ່າ ທຸກໆປີ ພະນັກງານ, ທະຫານ, ຕຳຫຼວດ, ນັກຮຽນຮູ້ປັນຍາຊົນ ແລະ ຊັ້ນຄົນຕ່າງໆ ຢູ່ຂັ້ນສູນກາງ ແລະ ທ້ອງຖິ່ນ ໃນຂອບເຂດທົ່ວປະເທດ ໄດ້ພາກັນຈັດກິດຈະກຳຢ່າງເປັນຂະບວນຟົດຟື້ນ ເພື່ອປູກໄມ້ໃຫ້ເປັນປ່າ, ແນໃສ່ເຮັດໃຫ້ເນື້ອທີ່ປ່າປົກຫຸ້ມທົ່ວປະເທດໃຫ້ໄດ້ 70 ສ່ວນຮ້ອຍໃນປີ 2025 ຕາມທິດທາງ ແລະ ຄາດໝາຍຂອງລັດຖະບານ. ຕະຫຼອດໄລຍະທີ່ຜ່ານມາ, ພັກ ແລະ ລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຫັນໄດ້ຄວາມສຳຄັນຂອງວຽກງານຄຸ້ມຄອງ, ປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ໂດຍສະເພາະແມ່ນການປົກປັກຮັກສາປ່າໄມ້, ເຊິ່ງໄດ້ກຳນົດເອົາປ່າຫຼາຍເຂດທົ່ວປະເທດເປັນປ່າປ້ອງກັນ ແລະ ປ່າສະຫງວນແຫ່ງຊາດ. ພ້ອມກັບຂະບວນການລວມຖັນແຖວກອງທັບພວກເຮົາ, ຫຼາຍກົມກອງ, ກຳລັງຫຼວງ, ກຳລັງທ້ອງຖິ່ນ ກໍໄດ້ພ້ອມກັນຈັດຕັ້ງສ້າງຂະບວນການປູກຕົ້ນໄມ້ຢ່າງເປັນຂະບວນຟົດຟື້ນ, ເຊິ່ງກະຊວງປ້ອງກັນປະເທດກໍໄດ້ຈັດຕັ້ງພິທີປູກຕົ້ນໄມ້ເປັນປະຈຳທຸກໆປີ ເພື່ອເປັນການປະກອບສ່ວນໃນການສ້າງຄວາມສົມດຸນໃຫ້ແກ່ທຳມະຊາດ, ກໍຄືການປະກອບສ່ວນໃຫ້ແກ່ສັງຄົມ. ເວົ້າລວມ, ເວົ້າສະເພາະກໍແມ່ນການສ້າງໃຫ້ກົມກອງມີສີຂຽວ, ສະອາດງາມຕາ, ເພື່ອເຮັດໃຫ້ວຽກງານດັ່ງກ່າວໄດ້ຮັບຜົນປະໂຫຍດສູງສຸດ. ດັ່ງນັ້ນ, ຈຶ່ງຮຽກຮ້ອງໃຫ້ທຸກພາກສ່ວນຈົ່ງເປັນເຈົ້າການໃນການຄຸ້ມຄອງຮັກສາສິ່ງແວດລ້ອມ, ຄຽງຄູ່ກັບການປູກຕົ້ນໄມ້ໃນຄັ້ງນີ້, ກໍຄືໃນຊຸມປີຕໍ່ໜ້າ. ພວກເຮົາທຸກພາກສ່ວນ, ການຈັດຕັ້ງໃນສັງຄົມຕ້ອງມີຄວາມຮັບຜິດຊອບສູງໃນການປົກປັກຮັກສາ. ຕົ້ນໄມ້ທີ່ນຳມາປູກໃນຄັ້ງນີ້ ປະກອບມີ ເບ້ຍໄມ້ດູ່ໃຫຍ່ 20 ຕົ້ນ, ຕົ້ນພ້າວ 200 ຕົ້ນ, ເບ້ຍໄມ້ແຕ້ 500 ເບ້ຍ. ໃນວັນທີ 1 ມິຖຸນາ 2025 ກະຊວງສຶກສາທິການ ແລະ ກິລາ ໄດ້ຈັດພິທີປູກຕົ້ນໄມ້ຢູ່ທີ່ວິທະຍາໄລເຕັກນິກວິຊາຊີບທາງລົດໄຟລາວ-ຈີນ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດຄົບຮອບ 45 ປີ ແລະ ວັນເດັກນ້ອຍສາກົນຄົບຮອບ 101 ປີ. ເປັນກຽດເຂົ້າຮ່ວມປູກຕົ້ນໄມ້ໃນຄັ້ງນີ້ ໂດຍມີທ່ານ ບຸນທອງ ຈິດມະນີ ຮອງປະທານປະເທດແຫ່ງ ສປປ ລາວ ພ້ອມດ້ວຍພັນລະຍາ, ມີທ່ານ ພຸດ ສິມມະລາວົງ ລັດຖະມົນຕີກະຊວງສຶກສາທິການ ແລະ ກິລາ ພ້ອມດ້ວຍຜູ້ບໍລິຫານບໍລິສັດທາງລົດໄຟລາວ-ຈີນ, ລັດວິສາຫະກິດລົດໄຟແຫ່ງຊາດລາວ, ກຸ່ມບໍລິສັດກໍ່ສ້າງ ແລະ ຖືຫຸ້ນແຂວງຢຸນນານ, ຄະນະນຳກະຊວງສຶກສາທິການ ແລະ ກິລາ, ມີບັນດາຜູ້ຕາງໜ້າໃຫ້ຄູ່ຮ່ວມພັດທະນາ, ມີຜູ້ບໍລິຫານ, ພະນັກງານ, ຄູອາຈານ ແລະ ນັກຮຽນນັກສຶກສາທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ພຸດ ສິມມະລາວົງ ໄດ້ກ່າວວ່າ ເພື່ອສະເຫຼີມສະຫຼອງສອງວັນດັ່ງກ່າວໃຫ້ມີຄວາມໝາຍ, ມີເນື້ອໃນ ແລະ ໃຫ້ເປັນຂະບວນການຟົດຟື້ນ, ທັງເປັນການໂຄສະນາປູກຈິດສຳນຶກໃຫ້ພະນັກງານ, ຄູອາຈານ, ນັກຮຽນ, ນັກສຶກສາທົ່ວສັງຄົມ ໄດ້ລະນຶກເຖິງຄວາມສຳຄັນຂອງເດັກໃນການສ້າງພື້ນທີ່ສີຂຽວໃນສະຖານການສຶກສາໃຫ້ມີສະພາບແວດລ້ອມທີ່ດີ ແລະ ທັງເປັນການປະກອບສ່ວນຫຼຸດຜ່ອນພາວະໂລກຮ້ອນ. ພ້ອມນັ້ນ, ທ່ານຍັງໄດ້ກ່າວຕື່ມວ່າ ວິທະຍາໄລແຫ່ງນີ້ເປັນວິທະຍາໄລທີ່ສ້າງຕັ້ງຂຶ້ນໃໝ່ ໂດຍໄດ້ຮັບການສະໜັບສະໜູນຈາກລັດຖະບານສາທາລະນະລັດປະຊາຊົນຈີນ ທັງພື້ນຖານໂຄງລ່າງ, ຫຼັກສູດ ແລະ ການກໍ່ສ້າງຄູອາຈານ, ເຊິ່ງຢູ່ພາຍໃຕ້ການຄຸ້ມຄອງຂອງກະຊວງສຶກສາທິການ ແລະ ກິລາ, ຈັດຕັ້ງການຮຽນການສອນໃນຫົກສາຂາຄື ເຕັກນິກຫົວລົດໄຟ, ເຕັກນິກຕູ້ລົດໄຟ, ສັນຍານທາງລົດໄຟ, ວິສະວະກຳທາງລົດໄຟ, ຄຸ້ມຄອງຂົນສົ່ງທາງລົດໄຟ ແລະ ສະໜອງໄຟຟ້າທາງລົດໄຟ, ເຊິ່ງໄດ້ເລີ່ມຈັດການຮຽນການສອນມາແຕ່ວັນທີ 23 ຕຸລາ 2023, ສອນຫຼັກສູດຊັ້ນສູງລະບົບ 12+3 ໂດຍຮັບເອົານັກຮຽນທີ່ຈົບມັດທະຍົມສຶກສາຕອນປາຍ. ປັດຈຸບັນມີນັກຮຽນນັກສຶກສາທັງໝົດ 655 ຄົນ, ຍິງ 253 ຄົນ. ການປູກຕົ້ນໄມ້ໃນຄັ້ງນີ້ຈະປະກອບສ່ວນຕໍ່ການຫັນສະຖານອາຊີວະສຶກສາຕາມທິດສີຂຽວ, ກໍຄືສ້າງໃຫ້ສະຖານການສຶກສາໃນຂອບເຂດທົ່ວປະເທດກາຍເປັນພື້ນທີ່ສີຂຽວ, ມີສະພາບແວດລ້ອມທີ່ດີ, ຄຽງຄູ່ກັບການໃຫ້ບໍລິການບັນດາທັກສະສີຂຽວ ແລະ ເປັນມິດກັບສິ່ງແວດລ້ອມ ເພື່ອດຶງດູດນັກຮຽນນັກສຶກສາໃຫ້ເຂົ້າເຖິງສະຖານການສຶກສາໃຫ້ຫຼາຍຂຶ້ນ. ໃນໂອກາດນີ້, ບັນດາທ່ານຜູ້ເຂົ້າຮ່ວມໄດ້ໄປຢ້ຽມຊົມຫ້ອງຮຽນທົດລອງຂັບລົດໄຟອີກດ້ວຍ. ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ຈັດກິດຈະກຳປູກຕົ້ນໄມ້ທີ່ສວນຂອງຕົນ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ. ວັນທີ 1 ມິຖຸນາ 2025 ທີ່ສວນສັງທອງ, ທ່ານ ດາວອນ ພະຈັນທະວົງ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ພ້ອມຄອບຄົວ ໄດ້ຈັດກິດຈະກຳປູກຕົ້ນໄມ້ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດຂຶ້ນ ເພື່ອເປັນການປະຕິບັດຜັນຂະຫຍາຍແນວທາງຂອງລັດຖະບານກ່ຽວກັບວຽກງານປ່າໄມ້, ພ້ອມທັງເປັນການປູກຈິດສຳນຶກໃຫ້ທົ່ວສັງຄົມ ໃນການສົ່ງເສີມການປູກໄມ້ ແລະ ຟື້ນຟູປ່າໃຫ້ກວ້າງຂວາງ ແລະ ເປັນໄປຕາມທິດທາງທີ່ພັກລັດຖະບານວາງອອກ. ກິດຈະກຳໃນຄັ້ງນີ້ແມ່ນຈັດຂຶ້ນເປັນຄັ້ງທີ 7 ໂດຍມີທ່ານ ໂພສີ ແກ້ວມະນີວົງ ຮອງລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ທ່ານເອກອັກຄະລັດຖະທູດສາທາລະນະລັດເກົາຫຼີປະຈຳລາວ, ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ທະນາຄານຊາຄອມແບັງລາວ ເພື່ອການສະໜັບສະໜູນ, ສະມາຄົມນັກຂ່າວແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍພາກສ່ວນອື່ນໆ ເຂົ້າຮ່ວມປູກຕົ້ນໄມ້ກິນໝາກ ຄືຕົ້ນໝາກຖົ່ວລຽນ ຈຳນວນ 250 ຕົ້ນ. ນອກຈາກການປູກຕົ້ນໄມ້ແລ້ວ, ທາງສວນຍັງໄດ້ນຳສະເໜີຜົນສຳເລັດ ກໍຄືໝາກຜົນແຫ່ງການປູກຕົ້ນໄມ້ໃນໄລຍະ 6 ປີທີ່ຜ່ານມາ, ໂດຍສະເພາະແມ່ນການປູກຕົ້ນໄມ້ຍາງທີ່ເລີ່ມປູກມາແຕ່ປີ 2019. ປັດຈຸບັນບັນດາຕົ້ນຍາງແມ່ນພວມເຕີບໃຫຍ່ ແລະ ສາມາດຊື່ນຊົມຜົນຜະລິດຢູ່ໃນສວນໄດ້. ທຸກໆປີວັນທີ 1 ເດືອນ 6 ແຕ່ເຮົາກໍໄດ້ມາປູກຕົ້ນໄມ້ ຫຼືວ່າເຮັດສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດ ແຕ່ເຮົາເລີ່ມມາແຕ່ 2018 ແລະ ຕົ້ນຍາງນີ້ເລີ່ມປູກ 2019 ມາດຽວນີ້ໄດ້ 7 ປີແລ້ວ ກໍເລີຍມາ ມື້ນີ້ມາຊົມເຊີຍຜົນງານໂຕທີ່ປູກໄປແລ້ວແດ່. ຕົ້ນຍາງນີ້ 500 ຕົ້ນ, ຕົ້ນດູ່, ຕົ້ນຂະຍຸງ, ຕົ້ນຫຍັງ 2,500 ຕົ້ນ. ປີນີ້ແຕ່ເຮົາເລີ່ມປູກຕົ້ນໄມ້ກິນໝາກ ມີຕົ້ນຖົ່ວລຽນ 250 ຕົ້ນ. ຄາດວ່າສວນແຫ່ງນີ້ມັນກໍມີເນື້ອທີ່ຢູ່ 21 ເຮັກຕາ ແລະກະປູກຕົ້ນໄມ້ກິນໝາກກະ 4 ເຮັກຕາ, ຕົ້ນໄມ້ຍາວນານ 4 ເຮັກຕາ, ໜອງປາ 3 ເຮັກຕາ ແລະກະຕົ້ນຢາງພາລາ ຊຶ່ງໃຫ້ເງິນທຸກໆ 15 ມື້ຫັ້ນ 10 ເຮັກຕາ. ກະເຫັນວ່າເກີດດອກອອກຜົນ. ດັ່ງນັ້ນ ທຸກໆປີເຮົາກໍໄດ້ມາສະເຫຼີມສະຫຼອງ ມາເບິ່ງຜົນງານໂຕທີ່ປູກໄປແລ້ວ. ຜູ້ທີ່ສະໜັບສະໜູນຫຼັກກໍແມ່ນຊາຄອມແບັງ ເພິ່ນໃຫ້ປີໜຶ່ງ 20 ລ້ານ, ມາຮອດດຽວນີ້ປະມານ 140 ລ້ານ ຄັນຖ້າຈື່ບໍ່ຜິດເນາະ. ປີນີ້ເພິ່ນກໍໃຫ້ 20 ລ້ານ ແລ້ວປູກໂດຍພະນັກງານສະພາການຄ້າ, ສະມາຄົມນັກຂ່າວ, ທາງບໍລິສັດເບຍກໍສະໜັບສະໜູນ ແລ້ວກໍທາງໝູ່ຄູ່ທີ່ວ່າມາຮ່ວມປູກນຳກັນໃນແຕ່ລະປີ. ເພື່ອເພີ່ມເນື້ອທີ່ສີຂຽວໃຫ້ ສປປ ລາວ ຫັ້ນ ກະເຊີນຊວນຜູ້ໃດທີ່ມີດິນປໍວ່າງ ກະຢາກໃຫ້ປູກຕົ້ນໄມ້ ເພາະວ່າອະນາຄົດມັນກະຈະໃຫ້ ແມ່ນຫຍັງເກາະ ໂລກມັນບໍ່ຮ້ອນຫຼາຍປານໃດ. ວຽງຈັນມີຕົ້ນໄມ້ທີ່ສວຍງາມ ແມ່ນຫຍັງຫັ້ນແຫຼະ ແຕ່ເຮົາກະພະຍາຍາມປົກປັກຮັກສາ ແລະ ປູກຈິດສຳນຶກຂອງຄົນລຸ້ນໃໝ່ ໃຫ້ເຂົາເຈົ້າຮັກປູກຕົ້ນໄມ້ ເພື່ອໃຫ້ ສປປ ລາວ ເຮົາມີເນື້ອທີ່ສີຂຽວນັບມື້ນັບເພີ່ມຂຶ້ນ. ກິດຈະກຳປູກຕົ້ນໄມ້ຢູ່ສວນສັງທອງເລີ່ມມາແຕ່ປີ 2018. ໃນເບື້ອງຕົ້ນແມ່ນໄດ້ເລີ່ມປູກຕົ້ນຍາງຈຳນວນ 500 ຕົ້ນ, ຕົ້ນດູ່ ແລະ ຕົ້ນຂະຍຸງ 2,500 ຕົ້ນ ແລະ ຕົ້ນໄມ້ອື່ນໆ. ໃນຕໍ່ໜ້າທາງສວນຈະສືບຕໍ່ປູກຕົ້ນໄມ້ອື່ນໆຕື່ມອີກ ເພື່ອເປັນການປະຕິບັດຕາມຄຳຂວັນທີ່ວ່າ ປູກຕົ້ນໄມ້ໃນວັນນີ້ເພື່ອລູກຫຼານໃນວັນໜ້າ. ຈົ່ງຊ່ວຍກັນປູກຕົ້ນໄມ້ໃຫ້ເປັນປ່າ ເພື່ອເປັນສິນຄ້າ ແລະ ປະກອບສ່ວນໃນການປົກປັກຮັກສາສິ່ງແວດລ້ອມ ແລະ ຫຼຸດຜ່ອນການປ່ຽນແປງດິນຟ້າອາກາດ. ສິດເກົ່າທີ່ຮຽນຈົບຈາກໂຮງຮຽນອຸດົມວຽງຈັນ ປີ 1975 ຫາປີ 1981 ສ້າງກິດຈະກຳເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ ແລະ ວັນເດັກນ້ອຍສາກົນ 1 ມິຖຸນາ. ໃນວັນທີ 30 ພຶດສະພາ 2025 ທີ່ໂຮງຮຽນມັດທະຍົມສົມບູນວຽງຈັນ, ສິດເກົ່າລີເຊວຽງຈັນ ຫຼື ອຸດົມວຽງຈັນ 1975 ເຖິງ 1981 ໄດ້ຮ່ວມກັບທາງຄະນະອຳນວຍການ, ຄູ, ອາຈານ, ພະນັກງານໂຮງຮຽນ ມສ ວຽງຈັນ ຈັດກິດຈະກຳປູກຕົ້ນໄມ້ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ, ພ້ອມທັງສ້າງຂະບວນການກິລາບານເຕະມິດຕະພາບຂຶ້ນເປັນຄັ້ງທີ 2 ເພື່ອເປັນການຮັດແໜ້ນຄວາມສາມັກຄີລະຫວ່າງສິດເກົ່າອຸດົມວຽງຈັນ ແລະ ຄະນະອຳນວຍການ, ຄູ, ອາຈານ ຮຸ່ນສືບທອດ. ໃນໂອກາດທີ່ຢ້ຽມຢາມ ແລະ ສ້າງກິດຈະກຳຢູ່ໂຮງຮຽນທີ່ເຄີຍອົບຮົມບົ່ມສອນໃນໄລຍະ 1975 ເຖິງ 1981 ບັນດາສິດເກົ່າໄດ້ຮ່ວມໃຈກັນມອບອຸປະກອນກິລາໃຫ້ແກ່ໂຮງຮຽນ, ໃນນັ້ນປະກອບມີເຄື່ອງກິລາຈຳນວນ 20 ຊຸດ, ບານເຕະສອງໜ່ວຍ, ລວມມູນຄ່າ 5 ລ້ານກີບ. ໂດຍໃນໄລຍະທີ່ຜ່ານມາ, ບັນດາສິດເກົ່າຮຸ່ນນີ້ກໍໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອໂຮງຮຽນຕະຫຼອດມາ, ໂດ ໂດຍໄດ້ມີການມອບເງິນຈຳນວນ 20 ລ້ານກີບໃຫ້ກັບລູກຫຼານກອງດຸລິຍາງຂອງໂຮງຮຽນ ແລະ 50 ລ້ານກີບໃຫ້ແກ່ໂຮງຮຽນ ເພື່ອນຳໃຊ້ເຂົ້າໃນວຽກງານທີ່ຈຳເປັນອື່ນໆ. ມື້ນີ້ກໍດີໃຈທີ່ໄດ້ມາຮ່ວມກິດຈະກຳນຳໝູ່ເພື່ອນສິດເກົ່າເນາະ, ພ້ອມກັນມາຮ່ວມພິທີປູກຕົ້ນໄມ້ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ ແລ້ວກໍມີການພົບປະສັງສັນກັບຄູອາຈານເນາະ, ກໍຈະໄດ້ມີການແຂ່ງຂັນກິລາມິດຕະພາບເນາະ, ໄປເຕະບານຮ່ວມກັນ. ຮູ້ສຶກດີໃຈຫຼາຍເນາະ, ມື້ນີ້ທີ່ໄດ້ພົບໜ້າພົບຕາໝູ່ເພື່ອນຫຼາຍຄົນ. ຂ້າພະເຈົ້າເອງກໍເປັນໜຶ່ງໃນອະດີດສິດເກົ່າເນາະ, ສະໄໝກ່ອນເພິ່ນເອີ້ນວ່າໂຮງຮຽນອຸດົມວຽງຈັນ, ດຽວນີ້ເປັນ ມສ ວຽງຈັນ, ລຸ້ນດຽວກັນນີ້ແຫຼະເນາະ. ກໍຮູ້ສຶກດີໃຈຫຼາຍ ມື້ນີ້ທີ່ໄດ້ມີໂອກາດໄດ້ມາຮ່ວມກິດຈະກຳ, ຫຼັກໆກໍແມ່ນເນື່ອງໃນໂອກາດວັນທີ 1 ເດືອນ 6 ເນາະ, ວັນປູກຕົ້ນໄມ້ແຫ່ງຊາດ, ວັນເດັກນ້ອຍສາກົນ, ແລ້ວກໍພວກເຮົາກໍໄດ້ມາເຕົ້າໂຮມກັນ. ຈຸດປະສົງຫຼັກໆກໍແມ່ນກັບມາບ່ອນທີ່ຫຼໍ່ຫຼອມພວກເຮົາເນາະ, ຈົນໄດ້ເປັນປັດຈຸບັນນີ້ແຫຼະ, ກໍຮູ້ສຶກພູມໃຈ ແລ້ວກໍເພິ່ນຊິພະຍາຍາມມາຊ່ວຍ ມາກັບຄືນມາຫານ້ອງໆນັກຮຽນສ້າງລຸ້ນໃໝ່ຫັ້ນແຫຼະເນາະ, ເພື່ອສືບທອດພາລະກິດຂອງຊາດຫັ້ນແຫຼະເນາະ. ແລ້ວກໍມື້ນີ້ກໍຊິມີຫຼາຍໆກິດຈະກຳທີ່ຈະເຮັດນຳກັນ, ບໍ່ວ່າຈະເປັນປູກຕົ້ນໄມ້ ແລ້ວກໍມີແຂ່ງຂັນເຕະບານສາມັກຄີ, ແລ້ວກໍຈົບລົງດ້ວຍງານພົບປະກິນເຂົ້າສາມັກຄີເນາະ. ກະເຈົ້າ ຂອບໃຈຫຼາຍໆ. ການຈັດກິດຈະກຳພົບປະສິດເກົ່າ ແລະ ຄູອາຈານແມ່ນຈັດຂຶ້ນທຸກໆ 2 ປີ. ໃນນັ້ນມີບັນດາໝູ່ຄູ່ທີ່ເປັນສິດເກົ່າທີ່ຢູ່ລາວ ແລະ ບັນດາໝູ່ເພື່ອນສິດເກົ່າທີ່ຢູ່ຕ່າງປະເທດ ທີ່ໃຫ້ການສະໜັບສະໜູນເຂົ້າຮ່ວມ. ທັງນີ້ກໍເພື່ອເປັນການແນໃສ່ສ້າງຄວາມສາມັກຄີຮັກແພງປອງດອງລະຫວ່າງໝູ່ຄູ່ທີ່ຢູ່ລາວ ແລະ ຕ່າງປະເທດ ໃຫ້ມີຈິດໜຶ່ງໃຈດຽວ ເພື່ອພ້ອມກັນສ້າງສາພັດທະນາປະເທດຊາດ, ດັ່ງຄຳຂວັນທີ່ວ່າ ບໍ່ມີໃຜຮັກຄົນລາວເຮົາເທົ່າຄົນລາວເຮົາຮັກກັນ, ບໍ່ມີໃຜຮັກຊາດລາວເທົ່າຄົນລາວເຮົາດ້ວຍກັນ. ກົມປູກຝັງ ກະຊວງກະສິກຳ ແລະ ປ່າໄມ້ ຮ່ວມກັບບໍລິສັດເຫີໜານຊາງຈິວ ເຕັກນິກກະສິກຳຈຳກັດ ໄດ້ຈັດພິທີເປີດຖ້ຽວລົດປະຖົມມະເລີກສົ່ງອອກໝາກມ່ວງຈາກ ສປປ ລາວ ໄປຍັງ ສປ ຈີນ. ພິທີເປີດຖ້ຽວລົດປະຖົມມະເລີກສົ່ງອອກໝາກມ່ວງຈາກສາທາລະນະລັດປະຊາທິປະໄຕປະຊາຊົນລາວ ໄປສາທາລະນະລັດປະຊາຊົນຈີນ ຈັດຂຶ້ນໃນວັນທີ 30 ພຶດສະພາ 2025 ໂດຍການເຂົ້າຮ່ວມເປັນພະຍານຂອງທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ທ່ານເຈົ້າແຂວງ ແລະ ຮອງເຈົ້າແຂວງບໍລິຄຳໄຊ ແລະ ຄຳມ່ວນ, ເອກອັກຄະລັດຖະທູດຈີນປະຈຳລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ. ເພື່ອຜັນຂະຫຍາຍ ແລະ ຈັດຕັ້ງປະຕິບັດແຜນຍຸດທະສາດຂອງກະຊວງກະສິກຳ ແລະ ປ່າໄມ້, ແຜນຍຸດທະສາດຂອງກົມປູກຝັງ ແລະ ແຜນວາລະແຫ່ງຊາດໃຫ້ສຳເລັດຕາມຈຸດປະສົງ ແລະ ຄາດໝາຍທີ່ວາງໄວ້, ໂດຍສະເພາະແມ່ນການແກ້ໄຂບັນຫາທາງດ້ານເສດຖະກິດທີ່ຕິດພັນກັບຂະແໜງການກະສິກຳ ແລະ ປ່າໄມ້, ເວົ້າລວມ ເວົ້າສະເພາະແມ່ນຂະແໜງການປູກຝັງ. ມາຮອດປັດຈຸບັນ, ພວມຊຸກຍູ້ການຜະລິດ ແລະ ປຸງແຕ່ງສິນຄ້າທີ່ມີທ່າແຮງ ແລະ ຕະຫຼາດຮອງຮັບເພື່ອການສົ່ງອອກ, ໂດຍກະຊວງກະສິກຳ ແລະ ປ່າໄມ້ ໄດ້ມອບໜ້າທີ່ອັນສຳຄັນໃຫ້ກົມປູກຝັງສຸມໃສ່ສອງວຽກຈຸດສຸມໃຫຍ່ຄື ຊຸກຍູ້ສົ່ງເສີມການຜະລິດກະສິກຳເພື່ອທົດແທນການນຳເຂົ້າ ທັງເພື່ອຫຼຸດຜ່ອນການໄຫຼອອກເງິນຕາໄປຕ່າງປະເທດ ແລະ ສຸມໃສ່ການຊຸກຍູ້ການຜະລິດກະສິກຳຕິດພັນກັບການປຸງແຕ່ງເປັນສິນຄ້າເພື່ອສົ່ງອອກໄປຕ່າງປະເທດ, ນຳເອົາເງິນຕາເຂົ້າມາໃຫ້ຫຼາຍຂຶ້ນ. ທ່ານ ບຸນຈັນ ກົມບຸນຍະສິດ ຫົວໜ້າກົມປູກຝັງ ກະຊວງກະສິກຳ ແລະ ປ່າໄມ້ ໃຫ້ຮູ້ວ່າ ໃນໄລຍະຜ່ານມາ ການຜະລິດໝາກມ່ວງຢູ່ ສປປ ລາວ ແມ່ນມີການຂະຫຍາຍຕົວສະແດງອອກໃນປີ 2023 ທົ່ວປະເທດມີເນື້ອທີ່ປູກໝາກມ່ວງປະມານ 2,200 ກວ່າເຮັກຕາ, ຄາດຄະເນຜົນຜະລິດ 27,000 ໂຕນ, ໃນນັ້ນເປັນເນື້ອທີ່ປູກຂອງຜູ້ປະກອບການ 2,100 ກວ່າເຮັກຕາ ແລະ ເນື້ອທີ່ຂອງປະຊາຊົນປະມານ 102 ເຮັກຕາ. ພື້ນທີ່ປູກໝາກມ່ວງສ່ວນຫຼາຍແມ່ນຢູ່ແຂວງບໍລິຄຳໄຊ, ອຸດົມໄຊ, ບໍ່ແກ້ວ, ຫຼວງນ້ຳທາ, ຄຳມ່ວນ, ໄຊຍະບູລີ ແລະ ນະຄອນຫຼວງວຽງຈັນ. ຈຸດປະສົງການສົ່ງອອກເພື່ອເປີດຕະຫຼາດ ສປ ຈີນ ຕະຫຼາດໃຫຍ່ອັນທີສອງ ແລະ ຈຸດປະສົງທີສອງ ແລະ ຢັ້ງຢືນອີກເທື່ອໜຶ່ງວ່າເຕັກນິກວິຊາການຂອງ ສປປ ລາວ ກໍຖືວ່າທຽມທັນກັບປະເທດໃກ້ຄຽງ ແລະ ດ້ວຍການກວດກາຢັ້ງຢືນສົ່ງອອກ ແລະ ແມ່ນເຕັກນິກຂອງຝ່າຍລາວເອງ. ເພາະວ່າໝາກມ່ວງລາວເປັນໝາກມ່ວງທີ່ສະອາດ, ພວກເຮົາຖືເນັ້ນສະອາດເນາະ ແລະ ໄດ້ຮັບການຢັ້ງຢືນຄວາມສະອາດປອດໄພຄັກແນ່ ໂດຍແມ່ນການຮ່ວມມືລະຫວ່າງກະຊວງກະສິກຳປ່າໄມ້ ໂດຍສະເພາະແມ່ນກົມປູກຝັງຂອງເຮົາກັບອົງການພາສີແຫ່ງຊາດຈີນ ກວດເນາະ ກວດແຕ່ພື້ນທີ່ສາງຫຸ້ມຫໍ່ ແລະ ການສົ່ງອອກເປັນໝາກມ່ວງທີ່ສະອາດ ເປັນໝາກມ່ວງທີ່ມີຄຸນນະພາບດີ ໂດຍສະເພາະແມ່ນເນື້ອໝາກມ່ວງລົດຫວານ ແລະ ກະຈຳນວນແປ້ງທີ່ໄດ້ມາດຕະຖານຂອງປະເທດເຮົາ. ຕໍ່ໄປພວກເຮົາຈະໄດ້ສົ່ງອອກເປັນປົກກະຕິ ເພາະວ່າພາຍຫຼັງທີ່ພວກເຮົາໄດ້ເຊັນແຕ່ທ້າຍປີ 2023 ເຊັນຂໍ້ກຳນົດເງື່ອນໄຂສອງລະບາດ ແຕ່ໃຊ້ເວລາເກືອບປີກວ່າ ຈຶ່ງສາມາດຜ່ານເຕັກນິກດັ່ງກ່າວ ຕໍ່ໄປຖືວ່າສາມາດສົ່ງອອກເປັນປົກກະຕິໄດ້. ສຳລັບການສົ່ງອອກໝາກມ່ວງໃນຄັ້ງນີ້ມີທັງໝົດ 90 ໂຕນ, ຄາດວ່າໃນປີ 2025 ນີ້ ບໍລິສັດຈະສົ່ງອອກໝາກມ່ວງທັງໝົດປະມານ 1,500 ໂຕນ ແລະ ໃນປີ 2026 ຈະສົ່ງອອກໝາກມ່ວງໄປ ສປ ຈີນ ປະມານ 15,000 ໂຕນ, ໂດຍແມ່ນບໍລິສັດເຫີໜານຊາງຈິວ ເຕັກນິກກະສິກຳຈຳກັດ ແລະ ບໍລິສັດຄຳແສງພັດທະນາກະສິກຳເປັນຜູ້ສົ່ງອອກ. ທ່ານຜູ້ຊົມ, ຢາສູບແມ່ນມີຜົນກະທົບຫຼາຍຢ່າງຕໍ່ການດຳລົງຊີວິດ, ໂດຍສະເພາະກໍແມ່ນຢາສູບໃນຮູບແບບໃໝ່ ຫຼືວ່າຢາສູບໄຟຟ້າ, ພວມເປັນໄພຄຸກຄາມຕໍ່ໄວໜຸ່ມລາວໃນປັດຈຸບັນ. ແຕ່ລະປີມີຄົນລາວເສຍຊີວິດຍ້ອນຢາສູບແມ່ນເກືອບ 7,000 ຄົນ, ໃນນັ້ນມີຜູ້ເສຍຊີວິດຍ້ອນສູບຢາເກືອບ 5,000 ຄົນ, ເສຍຊີວິດຍ້ອນສູດດົມຄວັນຢາສູບ ຫຼື ຢາສູບມືສອງປະມານ 1,000 ຄົນ. ຢາສູບເປັນຜະລິດຕະພັນທີ່ເຮັດໃຫ້ຜູ້ບໍລິໂພກມີຄວາມສ່ຽງສູງໃນການເປັນພະຍາດຮ້າຍແຮງ, ພິການ ແລະ ເສຍຊີວິດກ່ອນໄວອັນຄວນ. ແຕ່ລະປີຢູ່ລາວມີຄົນເສຍຊີວິດຍ້ອນຢາສູບເກືອບ 7,000 ຄົນ, ໃນນັ້ນແມ່ນຢາສູບໂດຍກົງເກືອບ 5,000 ຄົນ ແລະ ຈາກການຜູ້ໄດ້ຮັບຄວັນຢາສູບ ຫຼືວ່າຢາສູບມືສອງປະມານ 1,000 ກວ່າຄົນ. ການຊົມໃຊ້ຢາສູບມີຜົນກະທົບຢ່າງກວ້າງຂວາງຕໍ່ການດຳລົງຊີວິດ, ຕໍ່ຄວາມທຸກຍາກ, ເພາະວ່າຜູ້ທີ່ມີລະດັບການສຶກສາ ແລະ ລາຍຮັບຕ່ຳ ມີທ່າອ່ຽງທີ່ຈະສູບຢາສູງກວ່າ. ໃນປັດຈຸບັນ, ເຍົາວະຊົນຊາວໜຸ່ມທັງຊາຍ ແລະ ຍິງ ແມ່ນກຳລັງຫຼົງໄຫຼໃນການຊວນເຊື່ອ ແລ້ວເຂົ້າໄປໃນວົງຈອນການເສບຕິດຢ່າງບໍ່ຮູ້ຕົວ, ເປັນຕົ້ນ ຜະລິດຕະພັນຢາສູບຮູບແບບໃໝ່, ຢາສູບໄຟຟ້າ, ຢາສູບລະເຫີຍອາຍ, ຊີຊາ ແລະ ບາລາກູ ທີ່ກຳລັງລະບາດໃນສາທາລະນະລັດປະຊາທິປະໄຕປະຊາຊົນລາວ ກໍຄືໃນໂລກ. ດຣ. ນາງ ພອນປະເສີດ ໄຊຍະມຸງຄຸນ ຫົວໜ້າກົມອະນາໄມ ແລະ ສົ່ງເສີມສຸຂະພາບ ກະຊວງສາທາລະນະສຸກ ໄດ້ສະແດງຄວາມເປັນຫ່ວງຕໍ່ສຸຂະພາບຂອງປະຊາຊົນທີ່ໄດ້ຮັບຜົນກະທົບຈາກການສູບຢາ ແລະ ຄວັນຢາສູບ. ເຊິ່ງການຈັດຕັ້ງປະຕິບັດວຽກງານຄວບຄຸມຢາສູບ ແມ່ນພວມພົບກັບສິ່ງທ້າທາຍຫຼາຍຢ່າງ, ເຖິງແມ່ນວ່າຈະມີລະບຽບກົດໝາຍໃນການຄຸ້ມຄອງ. ພ້ອມນີ້ຍັງໄດ້ເຕືອນໄວໜຸ່ມລາວຕໍ່ກັບການສູບຢາຮູບແບບໃໝ່ນີ້ ທີ່ເຫັນວ່າຜູ້ຜະລິດ ແລະ ຈຳໜ່າຍ ໄດ້ມີຍຸດທະວິທີຫຼາຍຮູບແບບເພື່ອສ້າງຄວາມສົນໃຈ. ສະນັ້ນ, ການສະເຫຼີມສະຫຼອງວັນງົດຢາສູບໂລກປີນີ້ ແມ່ນພາຍໃຕ້ຄຳຂວັນ ເປີດໂປງກົນລະຍຸດຂອງທຸລະກິດຢາສູບ ໃນການເພີ່ມຄວາມດຶງດູດໃຫ້ສິນຄ້າທີ່ເປັນອັນຕະລາຍຕໍ່ສຸຂະພາບ. ພາບຢາສູບໃນ ສປປ ລາວ ປັດຈຸບັນນີ້ກໍຄືທີ່ເຮົາຮູ້ເນາະ, ໃນສັງຄົມດຽວນີ້ມີການແຜ່ຫຼາຍ, ໂດຍສະເພາະແມ່ນໄວໜຸ່ມ ແມ່ນມີການນຳໃຊ້ຢາສູບຫຼາຍ, ແລ້ວກະຢາສູບປັດຈຸບັນນີ້ມີຫຼາຍຮູບແບບ, ບໍ່ວ່າເປັນຢາສູບໄຟຟ້າ ຫຼືວ່າຢາສູບໃນຮູບແບບອື່ນເນາະ ທີ່ກຳລັງແຜ່ຫຼາຍ ແລະ ນຳໃຊ້ ໂດຍສະເພາະກໍແມ່ນກຸ່ມໄວໜຸ່ມ ອາດຈະເປັນວ່າການຢາກລອງ ຢາກທົດສອບວ່າຢາສູບເປັນຄືແນວໃດເນາະ, ອັນນັ້ນກໍແມ່ນອັນໜຶ່ງ ຊຶ່ງວ່າໃນອັນດັ່ງກ່າວກໍເປັນອັນທ້າທາຍຫຼາຍຕໍ່ກັບລັດຖະບານເຮົາ, ຊຶ່ງປັດຈຸບັນເຮົາກໍມີກົດໝາຍຄວບຄຸມຢາສູບເນາະ ສະບັບລ່າສຸດທີ່ວ່າປະກາດນຳໃຊ້ໃນປີ 2021 ຫັ້ນ, ແຕ່ວ່າໃນຂອດການຈັດຕັ້ງປະຕິບັດ ເຮົາກໍຍັງມີຂອບເຂດຈຳກັດ, ຍັງບໍ່ສາມາດເຜີຍແຜ່ໃຫ້ຂໍ້ມູນຂ່າວສານທີ່ທົ່ວເຖິງ. ຈາກການລາຍງານຂອງວິຊາການໜ່ວຍງານຄວບຄຸມຢາສູບກ່ຽວກັບການສົມທຽບນິໂກຕິນທີ່ເປັນສານເສບຕິດໃນຢາສູບໄຟຟ້າ ແລະ ຢາສູບໂຮງງານ ໃຫ້ຮູ້ວ່າ ຢາສູບທົ່ວໄປບໍ່ມີກົ້ນຕອງປູກຫຼາຍ, ຢາສູບທຳມະດາ, ແບບຈືດ, ແບບຈືດຫຼາຍ. ໃນຢາສູບໜຶ່ງກອກ, ຜູ້ສູບຈະໄດ້ຮັບນິໂກຕິນສູງສຸດປະມານ 3 ມິລລີກຣາມ. ຢາສູບໄຟຟ້າມີຫຼາຍແບບ, ຖ້າສູບຈະໄດ້ຮັບນິໂກຕິນຂຶ້ນກັບຄວາມແຮງ ແລະ ປະລິມານຂອງການບັນຈຸຕາມລຳດັບຄື ແບບເຂັ້ມຂຸ້ນສຸດ 36 ມິລລີກຣາມ, ເຂັ້ມຂຸ້ນຫຼາຍ 24 ມິລລີກຣາມ, ແບບເຂັ້ມຂຸ້ນ 16 ມິລລີກຣາມ, ແບບກາງ 11 ມິລລີກຣາມ ແລະ ແບບອ່ອນ 8 ມິລລີກຣາມ. ເຫັນວ່າສານນິໂກຕິນສູງກວ່າຢາໂຮງງານຫຼາຍ. ຢາສູບໄຟຟ້າຍັງມີຫຼາຍຮູບແບບຄື ແບບທີໜຶ່ງ ຄວາມແຮງໄຟສູງ, ບໍ່ສາມາດຄຸມໄຟໄດ້. ເຜົາໄໝ້ສູງ, ປັບແຕ່ງຫົວໄດ້ຫຼາກຫຼາຍ, ເຕີມນ້ຳຢາໄດ້ຫຼາກຫຼາຍ, ອາຍນ້ຳ, ຄວັນຫຼາຍທີ່ສຸດ, ໃຊ້ເວລາດົນໃນການປ່ຽນສຳລີ ແລະ ເຕີມນ້ຳ. ແບບທີສອງ ແບບທຳມະດາ ສາມາດຄວບຄຸມຄວາມແຮງໄຟເຜົາໄໝ້ຫຼາຍລະດັບ, ມີຫົວຫຼາຍແບບ, ເຕີມນ້ຳຢາໄດ້ຫຼາຍ ແລະ ມີແບບຕື່ມນ້ຳບໍ່ໄດ້. ສະດວກສະບາຍໃນການໃຊ້ຕໍ່ເນື່ອງ, ມີຫຼາຍສີ, ກິ່ນ, ລົດຊາດ ແລະ ຫຼາຍຮູບຮ່າງທີ່ສ້າງຄວາມສົນໃຈຕໍ່ຜູ້ຊົມໃຊ້. ເຊິ່ງທັງໝົດນັ້ນເປັນກົນອຸບາຍຂອງຜູ້ເຮັດທຸລະກິດຢາສູບ ເພື່ອເບື່ອເມົາເຍົາວະຊົນ ແລະ ໄວໜຸ່ມ. ກະແລກໆມັນກະມ່ວນ, ຫຼັງໆມັນກະເລີ່ມບໍ່ມ່ວນລະ. ແມ່ນ ເພາະວ່າມັນສົ່ງຜົນເສຍຕໍ່ຮ່າງກາຍຂອງເຮົາ ກະເລີຍວ່າບໍ່ເອົາດີກວ່າ. ອີກຢ່າງໜຶ່ງທາງຄອບຄົວເຂົາເຈົ້າກະບໍ່ມັກ, ໃຜກະໃນເຮືອນເຂົາ ໃຜກະບໍ່ມີໃຜເຮັດຫັ້ນນະ. ເຮົາກະເລີຍວ່າ ໂອເຄ ຄັນວ່າບໍ່ມັກຊິເຊົາໃຫ້. ເຫັນຄົນອື່ນຖາມວ່າມັນຢາກ ເຫັນຄົນອື່ນສູບ ເຮົາຢາກສູບ ໃຈມັນຢາກສູບແຫຼະ. ແຕ່ວ່າເລື່ອງ ເພາະວ່າເຮົາຕ້ອງເກັບອາການ ແລ້ວກະບໍ່ຢາກໃຫ້ຕົວເອງສູບ ເຮົາກະຕ້ອງເຊົາສູບ ຄ່ອຍໆຜ່ອນໄປເທື່ອລະໜ້ອຍ ເທື່ອລະໜ້ອຍ ເທື່ອລະໜ້ອຍ. ແລະ ນ້ອງຄິດວ່າໃນຖານະທີ່ນ້ອງເອງກໍເປັນໄວໜຸ່ມຄົນໜຶ່ງ, ນ້ອງຄິດວ່າເຮົາຄວນລະດົມແນວຄິດ ແລະ ລະດົມນັກຮຽນເພື່ອຕໍ່ຕ້ານຢາສູບໄຟຟ້າ, ບໍ່ວ່າຈະເປັນການຈັດຕັ້ງອາສາສະໝັກຢູ່ໃນໂຮງຮຽນ ຫຼືວ່າການຈັດຕັ້ງສະມາຄົມພໍ່ແມ່ນັກຮຽນ ເພື່ອໃຫ້ມາສະໜັບສະໜູນໃນລູກຫຼານກ່ຽວກັບໂຄງການນີ້ດ້ວຍ. ສຳລັບຄົນທີ່ຢາກສູບ ອາດຈະມີບັນຫາຫຼາຍຢ່າງເຮັດໃຫ້ຄຽດ ໂດຍການລົງທີ່ຢາສູບ. ຢາກໃຫ້ປ່ຽນຈາກການສູບຢາເປັນກິດຈະກຳດ້ານອື່ນແທນ, ການປ່ຽນໄປຫຼິ້ນກິລາ, ປຶກສາຫາທາງອອກກັບຄົນອ້ອມຂ້າງ. ເພື່ອຫຼຸດຜ່ອນຄວາມສ່ຽງດ້ານສຸຂະພາບທີ່ອາດຈະເກີດຈາກຢາສູບ, ທຸກພາກສ່ວນທົ່ວສັງຄົມຄວນປະກອບສ່ວນເຂົ້າໃນການເພີ່ມທະວີວຽກງານກວດກາ, ຄວບຄຸມ, ສະກັດກັ້ນ ແລະ ຕ້ານຢາເສບຕິດ ເພື່ອເຮັດໃຫ້ສັງຄົມລາວປອດຈາກຢາເສບຕິດ, ຮັບປະກັນຄວາມປອດໄພ, ຄວາມເປັນລະບຽບຮຽບຮ້ອຍ, ຄວາມປອດໄພໃນສັງຄົມ ເປັນພື້ນຖານໃຫ້ການພັດທະນາເສດຖະກິດສັງຄົມໃຫ້ນັບມື້ນັບດີຂຶ້ນ. ບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ, ໂຊຣູມ ແລະ ສູນສ້ອມແປງລົດທີ່ທັນສະໄໝ ທີ່ໄດ້ຮັບຄວາມໄວ້ວາງໃຈຈາກລູກຄ້າຕະຫຼອດມາ ໃນການບໍລິການໂດຍທີມງານຄຸນນະພາບ, ພ້ອມມອບຂໍ້ສະເໜີທີ່ດີທີ່ສຸດໃຫ້ກັບລູກຄ້າ ແລະ ພວກເຮົາຍັງມີທີມງານຊ່າງທີ່ມີປະສົບການສູງ, ສາມາດວິເຄາະບັນຫາ, ແກ້ໄຂບັນຫາໃຫ້ຖືກຈຸດ ແລະ ວ່ອງໄວ. ສະຖານທີ່ຕັ້ງຢູ່ບ້ານດຸງ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ, ຕິດກັບໄຟແດງນາຄວາຍ ເສັ້ນທາງ 450 ປີ. ສາມາດຕິດຕໍ່ເບີໂທ ແລະ WhatsApp 021 218 585 ແລະ 020 554 67308, Facebook FMB Development Technical and Commercial Company Limited, ອີເມວ fmbcarshowroom99@gmail.com. ນຶກເຖິງໂຊຣູມ ແລະ ສູນສ້ອມແປງລົດ ໃຫ້ນຶກເຖິງບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ. ທ່ານຜູ້ຊົມ, ຈາກນີ້ໄປຕິດຕາມຮັບຊົມຂ່າວຕ່າງປະເທດ ແລະ ຂ່າວກິລາ.